ສະບາຍດີ ມື້ນີ້ແມ່ນວັນພຸດເນາະ ມື້ອື່ນກໍບິນລະເດີ. ຕອນນີ້ກໍມາຂໍຂອບ ໂມຊິມານີ້ ອັນນີ້ແມ່ນໂຄໂຮສຂ້ອຍ ໂຄໂຮສຂ້ອຍ. ເຮລໂລ ສະບາຍດີ ຊິບໍ່ໄດ້ເບິ່ງເພິ່ນລະເດີ. ອັນນີ້ແມ່ນເບບີຊິດເດ້ນີ້. ມື້ອື່ນກໍຊິໄດ້ອອກໄປລາວລະເດີ. ມື້ນີ້ມາຢ້ຽມມາຢາມອ້າຍເຂີຍເນາະ. ເພິ່ນກໍຊິສົ່ງຂ່າວ ສົ່ງເງິນສົ່ງທອງ ມາຂໍເງິນສະປອນເຊີເດ້ນີ້. ທາງອ້າຍເບື້ອຍກໍຊິສົ່ງໄປໃຫ້ມື້ລະພັນ ມື້ລະພັນດອນ. ສະບາຍດີອ້າຍເບື້ອຍ ເປັນຈັ່ງໃດ? ສະບາຍດີ. ອັນນີ້ອ້າຍໃຫຍ່ອ້າຍກົກເຮົາເນາະ. ຄັນໄດ້ພັນກີບ ດີແລ້ວ. ອ້າຍເບື້ອຍກອງມະນີ. ຜູ້ນີ້ຊິຕິດຕາມ ມີຂ່າວຫຍັງເພິ່ນຊິສົ່ງໄປ. ລະຫຼັງຈາກນັ້ນກໍມາຫາພະເອກ ມະຫາສີສະໝຸດເນາະ ຈາກເມືອງສະພາຍ. ອັນນີ້ກໍຄັນມີໂອກາດຊິໄປຢາມບ້ານເພິ່ນແຫຼະເນາະ ມີດິນມີດອນ ມີປູມີປາ ບ້ານອ້າຍພຸດສະຫວັດ ແຖວສະພາຍນະ. ອັນນີ້ມັນໄທສະພາຍເດ້ນີ້ ໄປກິນເຝີບ້ານເພິ່ນພຸ້ນແຫຼະ. ວ່າຈັ່ງໃດຊາຍ ມີຂ່າວ ມີຂ່າວຢາກສົ່ງໃຫ້ຍາດຕິພີ່ນ້ອງເຮົາບໍ່ທາງພຸ້ນ? ບໍ່ມີ ບໍ່ມີ. ເຮລໂລ ສະບາຍດີ. ອັນນີ້ກໍແມ່ນເອື້ອຍຜູ້ທີສອງ ແສງເດືອນເນາະ. ອັນກໍ ເຮລໂລ ເພິ່ນເບິ່ງສະປອນເຊີນ້ອຍນະ ອັນນັ້ນແມ່ນສະປອນເຊີນ້ອຍຂ້ອຍເດີນະ ຜູ້ອຸປະຖຳ ຜູ້ອຸປະຖຳ. ເຮລໂລ ສະບາຍດີ ສະບາຍດີເຈົ້າ ສະບາຍດີເຈົ້າ. ເຈົ້າກຳລັງເຮັດຫຍັງຢູ່? ອຸ້ຍ ບໍ່ພໍໃຈບໍ? He was sleep. ໂອ້ sorry sorry ເພິ່ນກຳລັງຊິນອນ. ແມ່ນຫຍັງກະເບບີນີ້? ອັນນີ້ມິສເຕີມາຍເນາະ. ໂອເຄ anyway ມື້ສຸດທ້າຍມາຢາມເພິ່ນ ແລ້ວກະ maybe couple month ເນາະ ຊິໄປລຸຍຕົມຢູ່ເມືອງລາວເມືອງໄທພຸ້ນແຫຼະ. ລັກສະນັ້ນກະ ຕໍ່ໄປ ເອົາ ມີຂ່າວ ມີຂ່າວຢາກສັ່ງພີ່ສັ່ງນ້ອງບໍ່ຊາຍ? ສັ່ງມາ. ບໍ່ມີຫຍັງເລີຍ ບໍ່ມີຫຍັງເນາະ ມີແຕ່ວ່າຖາມສູ່ສະບາຍດີ ຢູ່ໄປທຳມະຊາດນີ້ແຫຼະ. ຢູ່ທຳໄປທຳມະຊາດເນາະ. ບຸນມີກໍຈັ່ງໄດ້ເຫັນບ້ານເມືອງເຮືອນຊານ. ບຸນບໍ່ມີກໍວ່າຈົບ. ແລ້ວເພິ່ນຊິຕຽມເງິນລ້ານເງິນແສນໄວ້ອີກ 2 ປີນະ. ຊິໄປລຸຍແຕ່ເໜືອຮອດໃຕ້. ສົງໄສຕາຍກ່ອນ ບໍ່ຮູ້ເທື່ອນີ້. ໂອ້ຍ ວາງແຜນ ວາງແຜນລົງ ວັນນັ້ນກໍບໍ່ໄດ້ໄປໃສລະ. No worry ຈັກໜ້ອຍມີຢາມີຫຍັງກໍ ກະທິງແດງກະທິງດຳກໍມີດອກ. ກະທິງຂາວກໍບໍ່ຢູ່ນະດຽວນີ້. ບໍ່ຕ້ອງເປັນຫ່ວງ. ເອົາ ຕອນນີ້ເຮົາກໍມາຖາມຂ່າວ ຖາມຂ່າວອ້າຍເບື້ອຍເນາະ ເພາະວ່າອ້າຍເບື້ອຍນີ້ກໍເປັນເຊື້ອສາຍເກົ່າເດ້ ເຊື້ອສາຍອັນນ່າ ນ້ຳງື່ມເດ້ນີ້. ມີຫຍັງກໍ ບົງພາວມັນເກີນ ບ່າວ ອູ້ນະ ໝາ ອູ້ ເປັນຕາ ພຸ້ນແຫຼະ ຢູ່ບົງພາວພຸ້ນແຫຼະ. ຍັບ ຢູ່ບາງ ເຮົາເບິ່ງອັນນີ້ແມ່ນ ເຮົາກຳລັງເບິ່ງຂ່າວຢູ່ທາງລາວເນາະ. ຊ່ອງ ເຈົ້າ ໂດຍ ຊ່ອງເຮົາກໍແມ່ນໃນນາມລາວແຄນາດາເນາະ. ລາວແຄນາດານະ ອາຊີບເກົ່າກະເຄີຍໄປເຮັດວິທະຍຸລາວ 7 ປີເຕັມໆ ພໍ່ແມ່ພີ່ນ້ອງ ສຽງລາວ ວິທະຍຸລາວເດີ. ກໍໄປຊ່ອຍກຸ່ມສະມາຄົມລາວ ຈັ່ງຊັ້ນຈັ່ງລະ. ເຮົາມາສຳພາດໜຸ່ມບ້ານເກີດບົງພ້າວເນາະ. ບົງພ້າວ. ແລ້ວກະ ຢູ່ບົງພ້າວພຸ້ນແຫຼະ ເກີດຢູ່ບົງພ້າວ. ມື້ນີ້ຕັ້ງໃຈມາຊວນອ້າຍເບື້ອຍເຕັມໆນະ ແຕ່ງກັນທີ່ຄັນຊີ້ຄັນໜ້າມາໃຫ້ລາວ ລາວກໍຍັງບໍ່ເໜັງ ວ່າລາວບໍ່ພ້ອມ ລາວອາດຊິບໍ່ຮູ້ເນາະ ອາດຊິຕຽມພ້ອມ ເພາະວ່າພວກອັນນ່າ ແມ່ຄຳຜອຍ ເອື້ອຍຕຸ້ຍແສງຈັນ ນົກສົງ ນ້າບ່າວວິທະນາ ກັບນ້າສາວບົວຮອງເນາະ ຊິລົງໄປປະມານເດືອນ 11 ເດືອນ 12 ລະ ປີຊິມານີ້ລະ ປີນີ້ລະ ລາວອາດຊິຕາມໄປພຸ້ນ. ວ່າຈັ່ງໃດເບື້ອຍ ມີຂ່າວ ມີຂ່າວຖາມນ້ອງຖາມຫຼານເບິ່ງດູ. ດຽວນີ້ມັນບໍ່ຮູ້ຈັກໃຜແລ້ວເດ້ ຢູ່ພຸ້ນ ເຮົາບໍ່ຮູ້ຈັກໃຜແລ້ວເດ້ ຊິໄປຈັ່ງໃດ? ແມ່ນ ເພາະກໍບໍ່ວ່າເນາະ ລາວກໍມາຈັກປີແລ້ວເບື້ອຍ How many year? ຕັ້ງແຕ່ວຽງຈັນແຕກພຸ້ນແຫຼະ. ໂອ້ ແຕ່ວຽງຈັນແຕກເນາະ ລາວກໍຂ້າມມາແຕ່ພຸ້ນລະເນາະ ສະໄໝຈັກປີລະ? ໄປຢູ່ໜອງຄາຍ ແລ້ວກໍ 40 ມາການາດາ ຢູ່ການາດາ. 40 ກວ່າປີແລ້ວບໍ? ລາວມານີ້ຈົນບໍ່ ຍັງບໍ່ໄດ້ກັບບ້ານຈັກເທື່ອ ມີແຕ່ໄປເມືອງໄທສອງເທື່ອ. ລາວໄປ ລາວໃກ້ທີ່ສຸດກໍແມ່ນເມືອງໄທ. ແຕ່ວ່າບໍ່ຮູ້ ລາວອາດຊິຕຽມພ້ອມນະ ກະວ່າເດືອນ 11 ເດືອນ 12 ນີ້ຊິເກີດບໍ່ ອ້າຍເບື້ອຍ? ເພາະວ່າອັນລູກ ຈັກເດີນີ້ເດີ ເພາະວ່າເຮົາມັນບໍ່ມີໃຜແລ້ວເດ້ ຢູ່ພຸ້ນເຮົາບໍ່ຈັກໃຜເດ້. ອັນເດ້ ໄທສະພາຍນີ້ເດ້. ຄັນມີໝູ່ມີພວກ ມີຜູ້ໃດຜູ້ໜຶ່ງຮູ້ຈັກກໍຈະພໍເມືອຢູ່ ອັນນີ້ເຮົາບໍ່ຮູ້ໃຜແລ້ວ ເຮົາມາດົນນີ້. ນັກເລງເສືອແຂ້ວນີ້ກໍບໍ່ຢູ່ແລ້ວບໍ່? ຈັກແລ້ວ ຈັກເຂົາໄປຢູ່ໃສແລ້ວ. ນັກເລງໃຫຍ່ໆ ຢູ່ເມືອງໄທເມືອງລາວ ນີ້ລະ ບໍ່ໄດ້ໄປໃສ ໄປອາເມລິກາ ການາດາ ແລ້ວກໍມາ. ຂາເກົ່າກໍບໍ່ເຫຼືອບໍ່? ນັກເລງຢູ່ເມືອງໄທດັງໆ ແມ່ນຫຍັງ? ໂອ້ ກໍມີຫຼາຍຢູ່ ເມືອງໄທກໍໄດ້ໝູ່. ເຈົ້າແມ່ນຫຍັງເກາະ ເຈົ້າພໍ່ ເຈົ້າພໍ່ນັ້ນເຈົ້າພໍ່ນີ້ບໍ່? ວ່າອ້າຍເບື້ອຍນີ້ຕະກີ້ກໍລຸຍ ເມືອງ ໄປແຂ່ງກິລາເຂດນັ້ນແຫຼະ. ແມ່ນ ໂອ້ ຕະກີ້ລາວເປັນນັກກິລາເດ້ ພໍ່ແມ່ພີ່ນ້ອງ ນັກກິລາ ເສືອໝອບ ເສືອໝອບ ແປວ່າລາວໄປຖີບ ບໍ່ໄດ້ເວົ້າຫຼິ້ນເດ້ ແປວ່າລາວໄປແຂ່ງຕອນຍັງເປັນບ່າວນະ ໄປແຂ່ງເກືອບ ຄັນເວົ້າງ່າຍໆ ກໍເກືອບທີມຊາດແລ້ວເນາະ ອ້າຍເບື້ອຍ. ກໍ ຢູ່ເມືອງໄທ ແຕ່ວ່າລາວໄປ ໄມ່ ຢ່າຫົວເລາະແມ່ ເວົ້າແທ້ເດ້ນີ້. ໂອ້ຍ ຕາຍ ອັນນັ້ນແມ່ນອອກແອ ອອນແອເດ້ຊາຍ ບໍ່ແມ່ນປ່ອຍແອ. ບໍ່ເມືອແລ້ວ ດຽວນີ້ເຮົາບໍ່ຈັກໃຜເດ້ຢູ່ພຸ້ນ ບໍ່ມີ. ຊາຍນີ້ລາວອອນແອແທ້ໆເດ້ ເຂົາບອກ. ພີ່ກໍສະດວກສະບາຍແລ້ວ. ດີຖ່າຍແລ້ວກໍ ເພາະວ່ານີ້ຖ່າຍສົດໆເດີ ບໍ່ໄດ້ ແປວ່າບໍ່ໄດ້ຄັດ ບໍ່ໄດ້ຫຍັງນະ ສຽງສົດໆ ສຽງຮ້ອນໆ ສຽງແທ້ໆ. ດຽວນີ້ມັນເຮົານັກເລງຢູທູບ. ອັນນີ້ແມ່ນຊາຍວ່າ ຕອນນີ້ອ້າຍເບື້ອຍນີ້ລາວເກັ່ງຫຍັງ ເກັ່ງແບບວ່ານັກເລງຢູທູບ ບໍ່ແມ່ນນັກເລງ 10 ກີບເດ້ 20 ກີບເດ້. ນັກເລງກິລານີ້ບໍ່ແມ່ນ ນັກເລງກິລາ. ເລື່ອງຫຼິ້ນກິລານີ້ ໂອ້ຍ ໂດຍ ອັນນີ້ກໍມາສຳພາດນ້າບ່າວເບື້ອຍ ມ່ວນໆຊື່ໆແຫຼະ ບໍ່ຖືສາເນາະ ພໍ່ແມ່ພີ່ນ້ອງ ຄັນແມ່ນຫຍັງຜິດພາດກໍຂໍໂທດຫຼາຍໆເນາະ ອັນນີ້ກໍບໍ່ຖືສາຫຍັງ ກໍວ່າເຮັດກໍມ່ວນຊື່ນໄປຊື່ໆເນາະ ອ້າຍເບື້ອຍ. ມີແຕ່ວ່າ ຖາມຂ່າວ ຖາມຂ່າວກັນນັ້ນແຫຼະ ຍັງຢູ່ ແມ່ນ ບໍ່ໄດ້ໄປໃສດອກ ຢູ່ການາດາ ຍັງຢູ່ ລາວຍັງໂຮດໆ ບໍ່ແມ່ນ ເມືອງລາວກໍບໍ່ໄດ້ເທື່ອ ໄດ້ໄປເທື່ອໜຶ່ງຕິ ແຕ່ມານີ້ ວ່າລາວຍັງ ໄປເມືອງໄທສອງເທື່ອເທົ່ານັ້ນແຫຼະ ໂຮດໆ ຮ້ອນໆ ສົດໆ ຢູ່ບໍ່? ສະໄໝແຕ່ກ່ອນກໍເປັນນັກແຂ່ງເສືອໝອບ ເດ້ ໂອ້ ຊື່ນີ້ດັງ ກິລາເຂດ ເສືອໝອບ ໂອລິມປິກ ໂອລິມປິກ ໂອລິມປິກລາວເນາະ. ວຽກກໍບໍ່ໄດ້ເຮັດແລ້ວ ຣີທາຍແລ້ວ ຢູ່ບ້ານນີ້ ເປັນ ລາວຂຶ້ນສະຫວັນແລ້ວເດ້ ໝາຍເຖິງຮອດສະຫວັນຊັ້ນຟ້າແລ້ວ ບໍ່ໄດ້ເຮັດຫຍັງດຽວນີ້ ມີແຕ່ນັ່ງກິນເງິນລັດຖະບານແມ່ນບໍ່ເວີຍ? ເອົາ ເບິດແລ້ວເດ້ ບໍ່ມີວຽກຫຍັງເຮັດແລ້ວ. ເອົາ ຊັ້ນກະຝາກຂ່າວ ຝາກຂ່າວໃຫ້ນ້າສາວຄັນຫ້ອງ ພີ່ນ້ອງຢູ່ບ້ານໃຕ້ບ້ານເໜືອວຽງຈັນເນາະ ທີ່ວ່າຮູ້ຈັກອ້າຍເບື້ອຍນັ້ນແຫຼະເນາະ. ພຸ້ນລະ ມີໂອກາດໜ້າ ເພິ່ນລະຈັ່ງຊິໄປຢ້ຽມໄປຢາມ ຄັນໄດ້ໄປກໍໄດ້. ແມ່ນ ເອົາ ຈັ່ງໃດກໍອຳລາລາຈາກອ້າຍເບື້ອຍ ກອງມະນີ. ໂອເຄ ເອົາ ສະບາຍດີ. ສະບາຍດີ. ພ້ອມກັບມະຫາສີສະໝຸດເນາະ ນັກເລງສະພາຍ. ເຈົ້າ ໂຊກດີ.